ແຂວງໄຊສົມບູນ, ເຊິ່ງສະຫະພັນກຳມະບານແຂວງໄຊສົມບູນໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານຄັ້ງທີ 3. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນເມືອງອະນຸວົງ ພາຍໃຕ້ການເປັນປະທານຂອງສະຫາຍ ພອຍຄຳ ຮຸ່ງບຸນຍວງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງໄຊສົມບູນ, ມີສະຫາຍ ຄົວຈ້າງ ດຣາເຊັງ ປະທານສະຫະພັນກຳມະບານແຂວງ ພ້ອມດ້ວຍປະທານ, ຮອງປະທານສະຫະພັນກຳມະບານຮາກຖານຂັ້ນແຂວງ, ຂັ້ນເມືອງ, ຕະຫຼອດຮອດປະທານສະຫະພັນໜ່ວຍພະແນກການ, ອົງການ, ກົມກອງອ້ອມຂ້າງແຂວງເຂົ້າຮ່ວມ. ໂອກາດນີ້ ສະຫາຍ ຄົວຈ້າງ ດຣາເຊັງ ໄດ້ເຜີຍແຜ່ເຊື່ອມຊຶມເອກະສານທີ່ສຳຄັນ ເປັນຕົ້ນແມ່ນມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງຄັ້ງທີ 3, ມະຕິຂອງຄະນະປະຈຳພັກແຂວງໄຊສົມບູນ ວ່າດ້ວຍການຮັບຮອງຄະນະບໍລິຫານງານສະຫະພັນກຳມະບານແຂວງຄັ້ງທີ 3 ແລະ ມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9. ຈຸດປະສົງເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ຖືກຕ້ອງຕໍ່ກັບເນື້ອໃນຈິດໃຈມະຕິ, ແຜນພັດທະນາວຽກງານກຳມະບານໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວແຂວງ, ຕໍ່ກັບຜົນສຳເລັດຂອງກອງປະຊຸມໃຫຍ່ທີ່ຜ່ານມາ, ແນໃສ່ເຮັດໃຫ້ວຽກງານກຳມະບານແຂວງມີການຫັນປ່ຽນໃໝ່ທີ່ຕັ້ງໜ້າ, ສາມາດເປັນທີ່ເພິ່ງ ແລະ ປົກປ້ອງຜົນປະໂຫຍດໃຫ້ແກ່ຊົນຊັ້ນກຳມະກອນໄດ້ຢ່າງແທ້ຈິງ. ໂອກາດນີ້ຍັງໄດ້ຮັບຟັງແຜນດຳເນີນງານຂອງຄະນະບໍລິຫານງານສະຫະພັນກຳມະບານແຂວງໄຊສົມບູນ ຕໍ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງສະໄໝທີ 3 ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງສູນກາງສະຫະພັນກຳມະບານລາວຕື່ມອີກ. ໂອກາດດັ່ງກ່າວ, ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ມີຄຳເຫັນຕໍ່ກອງປະຊຸມ. ສະຫາຍໄດ້ເນັ້ນໜັກໃຫ້ສືບຕໍ່ຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມໃຫຍ່ໃຫ້ກາຍເປັນແຜນການ, ແຜນງານ ແລະ ກິດຈະກຳຕົວຈິງຢູ່ແຕ່ລະຮາກຖານກຳມະບານໃຫ້ມີຜົນສຳເລັດ, ພ້ອມທັງນຳເອົາເນື້ອໃນຜົນສຳເລັດຂອງກອງປະຊຸມໄປຜັນຂະຫຍາຍໃຫ້ເປັນແຜນການເຄື່ອນໄຫວຕົວຈິງ, ໃຫ້ສອດຄ່ອງກັບພາລະບົດບາດຂອງຕົນ, ປຸກລະດົມຂະບວນການເພື່ອສ້າງແຮງຈູງໃຈ ແລະ ຊຸກຍູ້ໃຫ້ສະມາຊິກກຳມະບານມີຄວາມຕື່ນຕົວ ເຂົ້າຮ່ວມຂະບວນການແຂ່ງຂັນຫາເປັນເຈົ້າຢ່າງເປັນຂະບວນກວ້າງຂວາງ ແລະ ຟົດຟື້ນ, ປັບປຸງການຈັດຕັ້ງ, ເພີ່ມທະວີສ້າງຄວາມເຂັ້ມແຂງໃຫ້ແກ່ອົງການຈັດຕັ້ງກຳມະບານແຕ່ລະຂັ້ນ ໃຫ້ສາມາດເປັນຕົວແທນ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຊາວຜູ້ອອກແຮງງານໄດ້ຢ່າງແທ້ຈິງ. ນອກນີ້ໃຫ້ແຕ່ລະຮາກຖານກຳມະບານ ປັບປຸງກົງໄກການເຄື່ອນໄຫວຂອງສະຫະພັນກຳມະບານແຕ່ລະຂັ້ນໃຫ້ເຂັ້ມແຂງ, ສາມາດປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກໄດ້ຢ່າງມີປະສິດທິພາບ, ຕາມຄຳຂວັນ ຮັກຊາດ, ພັດທະນາ, ຜູ້ແທນທີ່ດີ ແລະ ປົກປ້ອງສິດຜົນປະໂຫຍດຂອງກຳມະກອນ.